ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສະໝາຍເນາະ, ບ່າວສະໝາຍມາຫາໝູ່ເນາະ ຫຼືວ່າຫາຍາດ ກໍວ່າແມ່ນເນາະ. ເພິ່ນວ່າ ມື້ນີ້ຊິມາຖາມຄວາມຮູ້ສຶກຂອງເພິ່ນເນາະວ່າ ເພິ່ນມາໃຊ້ບໍລິການ ຫຼືວ່າຄອດລູກຢູ່ປະເທດໄທນີ້ ເປັນຈັ່ງໃດເນາະ, ດີບໍ່ ຫຼືວ່າເປັນຈັ່ງໃດແນວໃດເນາະ, ຊິມາຖາມຄວາມຈາກໃຈເພິ່ນ. ສະບາຍດີບາຕີ. ຢາກຖາມຄວາມຮູ້ສຶກເນາະວ່າເປັນແນວໃດເນາະ ວ່າເພິ່ນວ່າມາໃຊ້ບໍລິການຢູ່ປະເທດໄທ ວ່າເຮົາມາຄອດບຸດ ຫຼືວ່າຄອດລູກນີ້ ສະດວກສະບາຍບໍ່ແບບນີ້ນະ? ຖາມວ່າສະດວກສະບາຍບໍ່? ວ່າສະບາຍຫັ້ນແຫຼະຫຼາຍກວ່າ. ເລື່ອງບໍລິການຫຍັງເພິ່ນກໍວ່າດີຢູ່. ສະດວກສະບາຍຢູ່. ເພິ່ນ ຄືເພິ່ນບໍ່ໄດ້ເລືອກເນາະວ່າຕ່າງດ້າວນີ້ບໍ່ສາມາດຄອດໄດ້ແບບນີ້ ເພິ່ນບໍ່ໄດ້ແບ່ງຊັ້ນຫຍັງຕິ? ບໍ່ມີ ມີແຕ່ເພິ່ນກໍບໍລິການດີນະ ວ່າແລ້ວກໍບໍ່ມີວ່າແບ່ງຊັ້ນວ່າຄົນໄທ ຄົນຕ່າງດ້າວ ຄົນຫຍັງ. ເຮົາແບບວ່າເຮົາຄອດຢູ່ໄທ ເຮົາຕ້ອງໃຊ້ອີ່ຫຍັງແດ່? ເຮົາມັນກໍມີບັດເອກະສານ ບັດແຮງງານຢູ່ແລ້ວນີ້ ຕ້ອງມີແລ້ວ ໂຕນີ້ຕ້ອງມີ. ການຄອດລູກຢູ່ປະເທດໄທນີ້ເນາະ ຄື ແມ່ນ ວ່າຕ້ອງມີບັດຄອດເບິດທຸກຢ່າງ. ແມ່ນໆ ເອກະສານຫຍັງຄົບ ເອກະສານທຸກຢ່າງ ຄົບທຸກຢ່າງແລ້ວ ມີບັດແຮງງານ. ແລ້ວບັດນີ້ຄ່າໃຊ້ຈ່າຍບັດນີ້ ເສຍໜ້ອຍຫຼືເສຍຫຼາຍ? ຄ່າໃຊ້ຈ່າຍບໍ່? ກໍວ່າບໍ່ຫຼາຍປານໃດນະ ເພາະວ່າເຮົາມີບັດຫຍັງຄົບເບິດແລ້ວ ຄ່າໃຊ້ຈ່າຍເພິ່ນກໍບໍ່ຫຼາຍປານໃດດອກ. ກໍຊິ ຄືວ່າເບິດບໍ່ຫຼາຍເນາະ. ແມ່ນ ແຕ່ວ່າຄົນອື່ນເຮົາກໍບໍ່ຮູ້ຄືກັນວ່າເບິດໜ້ອຍເບິດຫຼາຍ ແຕ່ວ່າສຳລັບເຮົາ ເຮົາສຳພາດມານະ ເຮົາເບິດບໍ່ຫຼາຍຫັ້ນນະ ບໍ່ເຖິງວ່າຂັ້ນວ່າເກີນໂຕຫັ້ນນະ. ຮອດຢູ່ໄທນີ້ ຢູ່ລູກສາວສອງຄົນບໍ່? ແມ່ນ. ຄືຄອດຢູ່ໄທເບິດ? ຄອດຢູ່ໄທເບິດສອງ. ພະຍາບານເພິ່ນກໍຄືຊິໃຈດີເນາະ. ໃຈດີ ໃຈດີຫຼາຍພະຍາບານ ແບບເພິ່ນບໍລິການດີ ວ່າງ່າຍໆ ກະ ແບບວ່າຄ້າຍໆ ແບບວ່າເພິ່ນບໍ່ວ່າເປັນຕ່າງດົງຕ່າງດ້າວເນາະມາ. ບໍ່ ເພິ່ນບໍ່ໄດ້ເວົ້າ ເພິ່ນແບບບໍລິການຄືຄົນໄທທົ່ວໄປແລ້ວນະ. ອໍ ເຮົາບໍລິການເຮົາກະ ເພິ່ນກໍແນະນຳແນວນັ້ນແນວນີ້ ຄືລູກເຮົາອອກມາເພິ່ນກໍເບິ່ງດູແລລູກເຮົາ. ແລະຄວາມທີ່ວ່າ ເຮົາຢາກຖາມແບບວ່າ ຄວາມໃນໃຈຂອງເຈົ້າວ່າ ໃນເມື່ອເຮົາເປັນຕ່າງດ້າວມາໃຊ້ບໍລິການຢູ່ປະເທດໄທນີ້ ຄວາມຮູ້ສຶກເປັນຈັ່ງໃດເນາະ? ວ່າດີຫຼາຍແຫຼະ ດີຫຼາຍເຕີບແຫຼະ ຄວາມຮູ້ສຶກ. ດີຂະໜາດນັ້ນເລີຍ ຈັ່ງວ່າຈັ່ງຊີ້ເນາະ. ຄືແບບວ່າໄວ້ໃຈໄດ້ນະ ວ່າແລ້ວກະ ໄວ້ໃຈໄດ້ເນາະ. ວາງໃຈເພິ່ນແບບ ທ່ານໝໍເພິ່ນດູແລດີນະ ດີແລ້ວ. ຄົນໄທນີ້ຄືວ່າປອດໄພທີ່ສຸດນະ. ມາຢູ່ປະເທດໄທຈັກປີແລ້ວ? ວ່າລວມແຕ່ບໍ່ທັນມີລູກກໍ 4-5 ປີ ວ່າຫຼາຍປີແລ້ວ ເກືອບ 10 ປີແລ້ວ. ເກືອບ 10 ປີແລ້ວເນາະ ມາຢູ່ປະເທດໄທ ຈົນໄດ້ລູກສາວສອງຄົນເນາະ. ສອງຄົນ. ກໍຄືເພິ່ນກໍຄືຄອດຢູ່ໄທເບິດເນາະ. ແມ່ນ. ເພິ່ນໃຊ້ບໍລິການ ແຕ່ວ່າຄອດຢູ່ໄທ. ຄອດຢູ່ໄທ ອອກຢູ່ໄທເບິດ. ທ່ານໝໍ ນາຍໝໍເພິ່ນກໍດີເນາະ ໃຫ້ຄວາມສຳຄັນທຸກໆຄົນທີ່ໄປໃຊ້ບໍລິການເນາະ. ແມ່ນ ປອດໄພນະ ວ່າແລ້ວກະ ເປັນບໍລິການແບບບໍ່ຕ້ອງຫ່ວງ ຄວາມປອດໄພນີ້ເພິ່ນມາອັນດັບແລກຢູ່ແລ້ວ. ນີ້ເນາະ. ເຮົານີ້ບໍ່ຕ້ອງຫ່ວງເລີຍເລື່ອງ ຄືຄວາມໃນໃຈເນາະ. ເພິ່ນກໍດູແລມາຕັ້ງແຕ່ພຸ້ນແຫຼະ ແຕ່ຕັ້ງຄັນ ແຕ່ຝາກທ້ອງໄປຫຍັງ. ຄືຕັ້ງແຕ່ເລີ່ມຝາກທ້ອງເລີຍເນາະ. ແມ່ນ. ດູແລເນາະ. ໄປຝາກທ້ອງ ໄປຝາກຢູ່ໂຮງບານ ຄືຫຼາຍໆຢ່າງເລີຍເນາະ ເຂົ້າໄປແລ້ວເພິ່ນກໍຕ້ອງໃຫ້ໄປຫັ້ນໄປນີ້ ແມ່ນ ໄປລົງທະບຽນບ່ອນນັ້ນ ໄປຈົດບ່ອນຫັ້ນບ່ອນນີ້ເນາະ. ໄອ້ສຳຄັນກໍຕ້ອງມີເອກະສານນັ້ນແຫຼະ ເອກະສານຄົບນັ້ນແຫຼະ ສິ່ງສຳຄັນນະ. ນີ້ກໍຄືລູກສາວຫຼານເນາະ ຕ້ອງເຮັດໃຫ້ມັນຖືກຕ້ອງນະ ຖືກຕ້ອງຕາມກົດໝາຍເພິ່ນອອກມານະ. ຢ້ານວ່າເພິ່ນແບບວ່າ ເຮົາກໍຢ້ານແບບວ່າ ເຮົາບໍ່ເຄີຍໄປໃຊ້ບໍລິການຈັກເທື່ອນະ ແບບວ່າເຮົາກໍຢ້ານແບບວ່າເພິ່ນເລືອກແບບວ່າທີ່ໃຫ້ບໍລິການ. ບໍ່ ບໍ່ເລືອກ ລາວ ພະມ້າ ຂະເໝນ ຫຼືວ່າ ບໍ່ ແຕ່ເຮົາສຳຜັດມາຕົວຈິງເຮົາ ອັນນີ້ກໍຄືເຮົາໃຫ້ບໍລິການແລ້ວຄືດີເນາະ. ແມ່ນ ເຮົາສຳຜັດມາກັບຕົວເຮົາເອງ ແຕ່ວ່າ ກັບຕົວເອງເນາະ. ແຕ່ວ່າຄົນອື່ນຄົນຫຍັງເຮົາກໍບໍ່ຮູ້ຄືກັນ ແຕ່ວ່າເຮົາສຳຜັດມາແລ້ວ ເຮົາກໍວ່າດີນະ. ແຕ່ວ່າເຮົາເຄີຍສຳຜັດມາແລ້ວ ເຮົາກໍວ່າດີແລ້ວ. ນີ້ກໍເປັນເລື່ອງລາວຂອງໜຸ່ມອີກຄົນໜຶ່ງເນາະ ທີ່ເພິ່ນໄດ້ມາໃຊ້ບໍລິການຢູ່ທີ່ປະເທດໄທເນາະ ຫຼືວ່າມາຄອດລູກຢູ່ທີ່ປະເທດໄທ. ເພິ່ນກໍຢາກຝາກເຖິງຫຍັງກັບຫຼາຍໆຄົນທີ່ວ່າມາໃຊ້ບໍລິການຢູ່ປະເທດໄທນີ້ເນາະ? ບໍ່ເກັ່ງເດ້ ລ້ຽງລູກຜູ້ດຽວສອງ. ກໍຄືວ່າບໍ່ມີຫຍັງຫຼາຍແລ້ວເນາະ ຢາກຝາກກໍຄືວ່າບໍ່ຕ້ອງຢ້ານ ບໍ່ຕ້ອງຫຍັງນະ ແຕ່ວ່າຄັນເຮົາມີເອກະສານຄົບຖືກຕ້ອງ ເຮົາກໍສະບາຍໃຈນະ. ສະບາຍໃຈເນາະ. ມັນກໍ ຄືວ່າເຮົາ ຂໍແຄ່ເຮົາມີເອກະສານ ແມ່ນ ຄົບເບິດເນາະ. ແມ່ນ ເຮົາຕ້ອງເຮັດມັນຖືກຕ້ອງຕາມເພິ່ນເວົ້າຫັ້ນແຫຼະ ຖືກຕ້ອງຕາມກົດໝາຍເພິ່ນຫັ້ນແຫຼະ ບໍ່ຕ້ອງຢ້ານ ບໍ່ມີບັນຫາດອກເລື່ອງ ຄືວ່າເກັ່ງແຫຼະ ລ້ຽງລູກສາວ ໄດ້ລູກສາວທັງສອງຄົນ ຍັງເປັນນາງ ນາງພໍ່ ນັ່ງນີ້ກໍໄດ້. ເອີ ນັ່ງນີ້. ອັນນີ້ຄືລູກສາວ ຄົນແລກ ຄົນແລກເພິ່ນເນາະ ລູກສາວຄົນໂຕເພິ່ນ 10 ປີ 10 ກວ່າປີແລ້ວເນາະພີ່ນ້ອງ ກໍຄື ຄອດຢູ່ໄທເບິດ ຄືຄອດຢູ່ໄທເບິດເນາະ. ແມ່ນ ນີ້ 10 ປີ ລູກສາວເພິ່ນກໍໜ້າຮັກເນາະພີ່ນ້ອງເນາະ ເປັນຕາແພງ ກໍຄືໄດ້ລູກສອງຄົນແລ້ວເນາະ. ແມ່ນ. ພໍ່ລ້ຽງດ່ຽວບໍ່ນີ້ ຫຼືວ່າເມຍໄປໃສ? ກໍຢູ່ນຳກັນນີ້ແຫຼະ ລ້ຽງນຳກັນນີ້ແຫຼະ. ອໍ ບໍ່ແມ່ນພໍ່ລ້ຽງດ່ຽວ. ເອີ ຄືຢູ່ນຳກັນເນາະ. ແມ່ນ. ເມຍກັບແຟນກໍຢູ່ໃນນີ້ເນາະ. ແມ່ນແຫຼະ. ອໍ ຄືສູ້ຊີວິດມານຳກັນເນາະ ລ້ຽງລູກມານຳກັນ. ນີ້ແຫຼະເນາະ ມາໃຊ້ຊີວິດຢູ່ປະເທດໄທກໍຄືແບບວ່າ ເຮົາກໍຕ້ອງ ສົມມຸດເຮົາມີລູກ ເຮົາກໍຕ້ອງໄປຝາກເນາະ. ແມ່ນ. ໄປຝາກຄອດຝາກຫຍັງຢູ່ນຳປະເທດໄທເນາະ. ຢູ່ນຳໝໍໄວ້ໃຈທີ່ສຸດແຫຼະ. ຈັ່ງໃດເຮົາກໍວ່າເຂົາຢູ່ນຳໝໍ ເຮົາກໍໄວ້ໃຈແຫຼະ ຄວາມປອດໄພຢູ່ແລ້ວແຫຼະ. ເປັນໄດ ຄືວ່າ ແບບວ່າເຮົາເອົາລູກມາລ້ຽງຢູ່ປະເທດໄທນີ້ ສະບາຍບໍ່? ສະດວກບໍ່ ຫຼືວ່າແນວໃດ? ຢູ່ບ້ານມັນຫາເງິນຍາກ ຄ່ານົມຄ່າຫຍັງມັນກໍບໍ່ທັນ. ແມ່ນໆ ມັນບໍ່ທັນ ເຮົາກໍຕ້ອງແບບວ່າເອົາມາເບິ່ງຢູ່ພີ້ເນາະ. ແມ່ນ ສະພາບການເປັນຢູ່ບ້ານເຮົາມັນກໍຄືເຫັນຫັ້ນແຫຼະເນາະ ບ້ານເຮົາກໍໄດ້ ຫາເງິນຍາກ. ມັນຍາກເນາະ. ມັນຍາກຫຼາຍຢ່າງ ຢ່າງໜຶ່ງມັນກໍບໍ່ມີໃຜເບິ່ງຫັ້ນແຫຼະ ບ້ານນະ ຈຳເປັນເອົາມາລ້ຽງເອງ. ຕ້ອງມາລ້ຽງເອງຢູ່ທີ່ປະເທດໄທເນາະ ພີ່ນ້ອງເນາະ. ກໍຍັງດີ ເຖົ້າແກ່ກໍໃຈດີແດ່. ເຖົ້າແກ່ກໍໃຈດີເນາະ. ແມ່ນ. ທີ່ເພິ່ນໃຫ້ເອົາມາຢູ່ນຳຢູ່ນີ້ເນາະ. ແມ່ນ. ເອົ້າ ກໍຂອບອົກຂອບໃຈບ່າວຕີຫຼາຍໆເນາະ. ຢາກຝາກເຖິງຫຍັງກັບທີ່ວ່າຫຼາຍໆຄົນນະ ແບບວ່າທີ່ວ່າແຮງງານ ຫຼືວ່າມາເຮັດງານຢູ່ໃນປະເທດໄທນີ້ ທີ່ວ່າໄດ້ມາໃຊ້ຊີວິດ? ຝາກ ໂອ້ ຈັກຊິຝາກອີ່ຫຍັງເນາະ ຈັກຊິເວົ້າແນວໃດ ກໍຄືວ່າແຫຼະເນາະ ມາເຮັດງານຢູ່ໄທກໍໄດ້ ເອົາລູກມາຢູ່ນຳມັນກໍອັນນັ້ນແດ່ ແລະຄ່າໃຊ້ຈ່າຍກໍຫຼາຍ. ຄັນມາກໍຕ້ອງມາແບບດຽວ ໂຕສູ້ຄົນດຽວຫັ້ນແຫຼະ. ຕ້ອງສູ້ເນາະ. ຕ້ອງສູ້ຢ່າງຄົນດຽວ. ມີລູກມີຫຍັງ ເຮົາກໍຄ່າໃຊ້ຈ່າຍເຮົາກໍຫຼາຍເພີ່ມຂຶ້ນ. ຄລິບນີ້ບ່າວສະໄໝກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະ ພີ່ນ້ອງເນາະ. ຂອບໃຈຫຼາຍໆເນາະ. ໂດຍ ຂອບໃຈ ຂອບໃຈ. ສະຫວັດດີຄັບ. ສະບາຍດີ.